ມຶງກໍເຄີຍສົງໄສບໍ່ສ່ຽວ ວ່າໜ້າຕາດີແບບກູນີ້ຄືບໍ່ມີແຟນນຳເຂົາຈັກເທື່ອ? ກໍຍ້ອນມຶງເລືອກຫຼາຍຫັ້ນແຫຼ້ວ. ມຶງຕ້ອງການຄົນທີ່ເໝາະສົມກັບມຶງ. ແມ່ນແລ້ວ. ອ້າວ ກູບໍ່ເຄີຍເຫັນໃຜທີ່ເໝາະສົມກັບກູຈັກຄົນ. ເຖິງຊິມີ ກູກໍຍັງມັກໃຜບໍ່ໄດ້ດອກ. ຈື່ຄຳນີ້ໄວ້ໂລດເດີ. ມີຄວາມຮັກໃນຕອນຮຽນນະມັນບໍ່ດີ, ມັນຊິເສຍການຮຽນ. ມຶງຈື່ກູໄວ້. ເອົາຕາມຕົງເດີ, ເວົ້າແລ້ວລະຢ່າຮ້າຍກູ. ໜ້າຕາມຶງຄືປາດຸກບວມນ້ຳນີ້, ບໍ່ເປັນຕາເລືອກຫຼາຍແບບມຶງນະ. ໃຜກໍໄດ້ຫັ້ນນາ, ເອົາງ່າຍໆກໍຄື ມຶງບໍ່ມີສິດເລືອກ. ເອົ້າ ບາດຊິເວົ້າ, ມຶງກໍຍັງເປັນໝູ່ກູຢູ່ບໍ່ນີ້ນະ? ກູກໍເວົ້າເພື່ອເຕືອນສະຕິມຶງ, ຢາກໃຫ້ມຶງຫຼຸດຄວາມໝັ້ນໃຈລົງອີກກໍດີ, ຮູ້ສຶກວ່າມັນຢາກຫຼາຍໂພດ. ມີຄວາມໝັ້ນໃຈມັນກໍດີລະຫວາ, ໝັ້ນໃຈຫຼາຍແຫຼະມັນເປັນແນວໃດ? ມັນເປັນຕາຂີ້ດຽດ, ເອົາແບບພໍດີພໍເໝາະຫັ້ນນາ. ເອົາງ່າຍໆເລີຍເດີວ່າ ຢູ່ໃນໂຮງຮຽນນີ້ນະ ບໍ່ມີໃຜຖືກສະເປັກກູຈັກຄົນ, ຫຼືວ່າມີກໍບໍ່ຈັກເນາະ. 君の虜になってしまえばきっとこの夏は充実するのもっと ຕື່ນ ຕື່ນ ຢຸດເລີຍ, ມຶງຢ່າຫວັງ, ຢ່າໄປຄິດເຂົາບໍ່ສົນໃຈມຶງດອກ, ເຊື່ອກູ. ແມ່ນຫຍັງ? ມຶງເວົ້າເລື່ອງຫຍັງນີ້ນະ? ເອົ້າ ກໍມຶງແນມເບິ່ງສາວທີ່ຍ່າງກາຍຫວ່າງໜຶ່ງນີ້ບໍ່ແມ່ນບໍ່? ຫຼາຍຄົນກໍມັກລາວຢູ່ໃດ໋, ແຕ່ລາວກໍບໍ່ໄດ້ເຄີຍຕົກລົງປົງໃຈຊິເປັນແຟນກັບໃຜຈັກຄົນ. ບໍ່ວ່າ ມຶງກໍຄິດແບບນັ້ນ? ບໍ່, ກູກໍບອກແລ້ວເດ້ວ່າບໍ່ມີໃຜຖືກສະເປັກກູຈັກຄົນ, ແລ້ວກໍຍັງບໍ່ທັນຢາກມີຄວາມຮັກໃນຕອນຮຽນ. ອັນວ່າແຕ່ລາວຊື່ແນວໃດນະ? ສົນໃຈແມ່ນບໍ່? ກໍຍັງວ່າບໍ່. ຮູ້ຈັກຊື່ກໍຊິເປັນຫຍັງບໍ່? ລາວຊື່ວ່າສົມພິດ, ຢູ່ຫ້ອງ ມ.5. ລາວຫາກໍຍ້າຍມາຫວ່າງ 3 ເດືອນທີ່ແລ້ວນີ້. ມຶງໄປຢູ່ໃສມາຈຶ່ງບໍ່ຮູ້ຈັກລາວນັ້ນ? ນັ້ນແຫຼະ, ກູໄປຢູ່ໃສມາ ກູຄືບໍ່ເຄີຍເຫັນລາວຈັກເທື່ອ. ກະຢ່າລາວແຫຼະ, ກູກໍບໍ່ໄດ້ຢາກຮູ້ຈັກລາວປານນັ້ນດອກ. ເອີໆໆ ກູເຊື່ອມຶງກໍໄດ້. ເຮີ້ຍ ມຶງມາເຮັດຫຍັງຢູ່ນີ້? ຊິເຮັດອີ່ຫຍັງ? ກູກໍບໍ່ໄດ້ມາລັກເບິ່ງໃຜເດ້ລະ. ກູກໍຍັງບໍ່ໄດ້ເວົ້າວ່າມຶງມາລັກເບິ່ງໃຜເດ້ລະ. ກູວ່າມຶງມັກສົມພິດແມ່ນບໍ່? ບ້າບໍ ຄໍແຕກ, ມັນບໍ່ມີທາງເປັນແບບນັ້ນດອກ. ກູວ່າມຶງເລີກຊາ. ກູຍັງບໍ່ໄດ້ຄົບກັບລາວເລີຍ, ກູຊິເລີກກັນໄດ້ແນວໃດ? ມຶງກໍມາຊ່າງເວົ້າແທ້. ເລີກຫຼອກຕົວເອງຫັ້ນນາ, ມຶງມັກເຂົາແມ່ນບໍ່? ເອີໆໆ ເອົາໆ ມັກກໍມັກ, ກໍແນວລາວເປັນຕາແພງເນາະ, ຕົງສະເປັກກູອີກນະ. ຫາກວ່າຢູ່ໃນໂຮງຮຽນນີ້ບໍ່ມີໃຜຖືກສະເປັກຈັກຄົນ. ເອົ້າ ກໍຕອນນັ້ນກູກໍຍັງບໍ່ເຄີຍເຫັນລາວເດ້. ນີ້ແຫຼະ ບອກເລີຍສະເປັກກູ. ແລະຊິເຮັດແນວໃດ? ຈີບລາວບໍ່? ຊິຈີບແນວໃດ? ເຂົ້າໄປຂໍເຟສລາວເລີຍບໍ່? ຫຼືນຳໄປເບິ່ງເຮືອນລາວບໍ່? ຫຼື ພໍໆໆ ເຮັດປານນັກຂ່າວນະມຶງບັກນີ້ກໍໄດ້. ກູມີວິທີຈີບຂອງກູກໍແລ້ວກັນນາ. ໂດຍໆ ອ້າຍ, ກູຊິຖ້າເບິ່ງ, ພໍ່ຄົນຄາລົມດີເອີຍ. ສ່ຽວໆ ໄປນຳກູແດ່ນະ. ໄປຫຍັງອີກ? ກູຊິໄປຫ້ອງສົມພິດນີ້ນະ. ນີ້ເດ້ ຊັອກໂກແລັດຊື່ຮັກ, ກູຊິເອົາໄປປະໃນກ້ອງໂຕະລາວ, ບາດລາວມາລາວພໍ້ ລາວຄືຊິດີໃຈຂະໜາດເນາະ. ແລະລາວຊິຮູ້ໄດ້ແນວໃດວ່າເປັນມຶງ? ກູບໍ່ຕ້ອງການໃຫ້ລາວຮູ້ວ່າເປັນກູ, ຂໍແຕ່ກູໄດ້ເປັນຄົນໃຫ້ລາວ, ສ່ຳນີ້ກໍພໍໃຈແລ້ວ. ຄວາມຮັກມັນເປັນເລື່ອງທີ່ສວຍງາມ, ຄວາມຮັກມັນບໍ່ເຄີຍທຳຮ້າຍໃຜ, ຄວາມຮັກເປັນ ຊິໄປບໍ່? ໄປ. ໄປກໍໄປຕິລະ, ຟ້າວໄປຫັ້ນ. ໃຫ້ກູເພີ້ແດ່ກໍບໍ່ໄດ້ເນາະມຶງນີ້ເນາະ, ໂອ້ຍ. ຫ້ອງນີ້ແຫຼະ ກູຈື່ໄດ້. ໂຕະນັ້ນເດ້ມີຊື່ຢູ່, ຂຽນວ່ານາງສົມພິດ. ມຶງເອົາຊັອກໂກແລັດໄປວາງໄວ້ໃນໂຕະລາວເລີຍເດີ. ກູຄິດວ່າລາວຄືຊິຮູ້ແລ້ວແຫຼະວ່າໃຜເປັນຄົນເອົາໃຫ້. ກະກູບອກແລ້ວເດ້, ກູບໍ່ຕ້ອງການໃຫ້ລາວຮັບຮູ້ດອກວ່າໃຜເປັນຄົນເອົາໃຫ້. ຊຸມເຈົ້າພາກັນມາເຮັດຫຍັງຢູ່ບ່ອນນີ້? ຢ່າບອກເດີວ່າຊຸມເຈົ້າຊິມາລັກເຄື່ອງຂ້ອຍ. ຄືວ່າມັນບໍ່ແມ່ນແບບນັ້ນເດີ. ບໍ່ແມ່ນຄືເຈົ້າຄິດເດີ, ພວກຂ້ອຍບໍ່ແມ່ນຂີ້ລັກ. ກູວ່າມຶງເລີກລົ້ມຄວາມຕັ້ງໃຈຊະເດີ ວ່າຊິຈີບສົມພິດນັ້ນ. ມັນບໍ່ຄຸ້ມຄ່າຢາດອກ ກູວ່າ.